ສະບາຍດີ, ຂ້າພະເຈົ້າຊິມາແນະນຳກ່ຽວກັບເທັກນິກວິທີສອນແບບລາວ PTR ນຳສະເໜີໂດຍນາງ ໄມພອນ ອິນວັນຄຳ. ຂໍ້ທີໜຶ່ງ ຄວາມໝາຍ. ຄວາມໝາຍຂອງການສອນແບບລາວ PTR ຫັ້ນເປັນວິທີການສິດສອນທີ່ມີການນຳໃຊ້ໃນທ້ອງຖິ່ນ ໂດຍອີງໃສ່ແນວຄິດການຮຽນແບບປະສົມປະສານ ແບບປະສົບການທີ່ຫຼາກຫຼາຍໃນການປັບປຸງ ແລະ ປັບໃຊ້ແບບວິທີເອົາຜູ້ຮຽນເປັນໃຈກາງໃນຫ້ອງຮຽນໃນລາວ. ບາດນີ້ມາເບິ່ງຄວາມໝາຍຂອງຕົວຫຍໍ້ຂອງແຕ່ລະໂຕເນາະ. L ຫັ້ນໝາຍເຖິງບັນຍາຍສັ້ນໆ, A ໝາຍເຖິງກິດຈະກຳ, O ໝາຍເຖິງຜົນຮັບ, P ໝາຍເຖິງການນຳສະເໜີ, D ໝາຍເຖິງການສົນທະນາ, R ໝາຍເຖິງສະທ້ອນແລກປ່ຽນ. ບາດນີ້ມາເບິ່ງລຳດັບຂັ້ນຕອນຂອງການສອນແບບລາວ PTR ແລະ ຈະເປັນວົງຈອນການສອນ. ໜຶ່ງ ແມ່ນຈະເປັນການບັນຍາຍສັ້ນໆ, ສອງ ຈະເປັນກິດຈະກຳ, ສາມ ຜົນໄດ້ຮັບ, ສີ່ ການນຳສະເໜີ, ຫ້າ ການສົນທະນາ, ຫົກ ແມ່ນການສະທ້ອນແລກປ່ຽນບົດຮຽນ. ອັນນີ້ຈະເປັນວົງຈອນການຮຽນການສອນແບບລາວ PTR ເນາະ. ບາດນີ້ມາເບິ່ງຂໍ້ດີຂອງການສອນແບບລາວ PTR. ໜຶ່ງ ແມ່ນຈະເນັ້ນໃຫ້ຜູ້ຮຽນມີສ່ວນຮ່ວມໃນກິດຈະກຳການຮຽນຮູ້ຕ່າງໆ ໂດຍເຕັມທີ່ ຢ່າງເຕັມທີ່ ໂດຍໃຊ້ຮູບແບບການສອນ ການຮຽນຮູ້ທີ່ຫຼາກຫຼາຍ. ສອງ ເນັ້ນໃຫ້ຜູ້ຮຽນໄດ້ຄິດວິເຄາະ, ສັງເຄາະ ແລະ ແກ້ບັນຫາຢ່າງເປັນລະບົບ, ເຊິ່ງຊ່ວຍໃຫ້ຜູ້ຮຽນພັດທະນາທັກສະການຄິດຂັ້ນສູງ. ບາດນີ້ມາເບິ່ງຂໍ້ຈຳກັດຂອງການສອນແບບລາວ PTR. ໜຶ່ງ ໃຊ້ຊັບພະຍາກອນ ແລະ ເວລາຫຼາຍກວ່າການສອນແບບເດີມ, ເນື່ອງຈາກຕ້ອງໃຊ້ຮູບແບບການຮຽນຮູ້ທີ່ຫຼາກຫຼາຍ ແລະ ເນັ້ນໃຫ້ຜູ້ຮຽນມີສ່ວນຮ່ວມຢ່າງເລິກເຊິ່ງ. ສອງ ໃຊ້ຄູທີ່ມີຄວາມຮູ້ ແລະ ທັກສະສູງໃນການຈັດກິດຈະກຳການຮຽນຮູ້ທີ່ຫຼາກຫຼາຍ ແລະ ສົ່ງເສີມໃຫ້ຜູ້ຮຽນມີສ່ວນຮ່ວມຢ່າງມີປະສິດທິພາບ. ມາຮອດນີ້ຫັ້ນ ການແນະນຳເຕັກນິກການສອນແບບລາວ PTR ຂອງຂ້າພະເຈົ້າກໍຖືວ່າໝົດສ່ຳນີ້ເນາະ. ຂໍຂອບໃຈ.